ພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາສຳຫຼວດຄວາມເປັນໄປໄດ້ ໃນການພັດທະນາໂຄງການໄຟຟ້າພະລັງງານແສງຕາເວັນ ຢູ່ເຂດເມືອງປາກກະດິງ ແຂວງບໍລິຄຳໄຊ ແລະ ເມືອງລະມາມ ແຂວງເຊກອງ. ໂດຍອີງຕາມຂ່າວສານຈາກທາງປະຊາຊົນ ລາຍງານໃຫ້ຮູ້ວ່າ ສຳຫຼວດຄວາມເປັນໄປໄດ້ໃນການພັດທະນາໂຄງການໄຟຟ້າແສງຕາເວັນ ຢູ່ບໍລິຄຳໄຊ ແລະ ເຊກອງ. ລັດຖະບານລາວຮ່ວມມືກັນກັບບໍລິສັດ AB ກໍ່ສ້າງຂົວທາງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ ແລະ ບໍລິສັດ ຊາວຊັນຮຸ່ງເຮືອງຈຳກັດ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການພັດທະນາໂຄງການໄຟຟ້າແສງຕາເວັນ ຢູ່ເຂດເມືອງປາກກະດິງ ແຂວງບໍລິຄຳໄຊ ໃນເນື້ອທີ່ 4,013 ເຮັກຕາ ແລະ ຢູ່ເຂດເມືອງລະມາມ ແຂວງເຊກອງ ໃນເນື້ອທີ່ 1,662 ເຮັກຕາ, ເຊິ່ງຄາດວ່າຈະນຳກຳລັງ ແລະ ທ່າແຮງໃໝ່ໃຫ້ແກ່ການພັດທະນາເສດຖະກິດສັງຄົມຂອງ ສປປ ລາວ. ພິທີເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການພັດທະນາໂຄງການດັ່ງກ່າວ ໄດ້ຈັດຂຶ້ນໃນຕອນຄ່ຳວັນທີ 26 ມີນານີ້ ທີ່ໂຮງແຮມລາຊະວົງ ວັນລາວິສຕາ ນະຄອນຫຼວງວຽງຈັນ, ໂດຍການເຊັນເປັນຄູ່ຮ່ວມສັນຍາໃນ MOU ລະຫວ່າງຝ່າຍລັດຖະບານລາວ ຕາງໜ້າມີກະຊວງແຜນການ ແລະ ການລົງທຶນ ຜທ ຕາງໜ້າໂດຍທ່ານ ສະຖາບັນດິດ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງ ຜທ ກະຊວງພະລັງງານ ແລະ ບໍ່ແຮ່ ເຊັນກັບທ່ານ ເສີນສຽງ ປະທານບໍລິສັດ AB ກໍ່ສ້າງຂົວທາງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ ແລະ ທ່ານ ຊອງ ໄຫເຫວີຍ ຜູ້ອຳນວຍການໃຫຍ່ບໍລິສັດ ຊາວຊັນຮຸ່ງເຮືອງຈຳກັດ, ເຊິ່ງມີບັນດາທ່ານຈາກພາກສ່ວນທີ່ກ່ຽວຂ້ອງຂອງອົງການປົກຄອງທ້ອງຖິ່ນ ແລະ ບັນດາບໍລິສັດດັ່ງກ່າວເຊັນເປັນສັກຂີພະຍານ. ໃນໂອກາດນີ້, ທ່ານ ເສີນສຽງ ໄດ້ກ່າວວ່າ, ບໍລິສັດ AB ແມ່ນວິສາຫະກິດທ້ອງຖິ່ນຢູ່ລາວ ແລະ ໄດ້ຮັບການສ້າງຕັ້ງຂຶ້ນໃນປີ 2009 ພາຍໃຕ້ກົດໝາຍຂອງ ສປປ ລາວ. ຕະຫຼອດໄລຍະ 16 ປີຜ່ານມາ, ບໍລິສັດໄດ້ດຳເນີນທຸລະກິດກ່ຽວກັບການກໍ່ສ້າງພື້ນຖານໂຄງລ່າງພາຍໃນປະເທດ, ສູ້ຊົນເພື່ອພັດທະນາ ແລະ ໄດ້ຮັບຜົນສຳເລັດໃນໂຄງການໃຫຍ່. ສຳລັບບໍລິສັດ ຊາວຊັນ ແມ່ນໄດ້ສ້າງຕັ້ງຂຶ້ນຢູ່ ສປ ຈີນ ແລະ ໄດ້ຈົດທະບຽນຢູ່ໃນຕະຫຼາດຫຼັກຊັບຊຽງໄຮ້ ສປ ຈີນ ໃນປີ 2016. ທຸລະກິດຂອງບໍລິສັດ ຊາວຊັນ ແມ່ນສຸມໃສ່ຂະແໜງການຄອມພິວເຕີອັດສະລິຍະ ແລະ ການສື່ສານຂໍ້ມູນຂ່າວສານ, ເປັນບໍລິສັດໜຶ່ງທີ່ເຂັ້ມແຂງຢູ່ໃນຕະຫຼາດຫຼັກຊັບ ສປ ຈີນ. ສອງບໍລິສັດລ້ວນແຕ່ເຊື່ອໝັ້ນວ່າ ການຮ່ວມມືຂອງໂຄງການນີ້ຈະນຳກຳລັງ ແລະ ທ່າແຮງໃໝ່ໃຫ້ແກ່ການພັດທະນາເສດຖະກິດສັງຄົມຂອງ ສປປ ລາວ. ພາຍຫຼັງເຊັນ MOU, ສອງບໍລິສັດຈະຮ່ວມກັບຄູ່ຮ່ວມມືຂອງຈີນ ແລະ ຄູ່ຮ່ວມມືທີ່ມີເຕັກໂນໂລຊີທີ່ມີຄວາມກ້າວໜ້າໃນທົ່ວໂລກ ເພື່ອສ້າງທີມວິຊາການ ແລະ ເລັ່ງລັດໄປເຮັດວຽກຢູ່ແຂວງບໍລິຄຳໄຊ ແລະ ແຂວງເຊກອງ, ດຳເນີນວຽກງານສຳຫຼວດຄວາມເປັນໄປໄດ້ໃນສອງແຂວງຢ່າງຮອບດ້ານ ເພື່ອໃຫ້ສຳເລັດການສຳຫຼວດໄວທີ່ສຸດ ແລະ ມີມາດຕະຖານສູງສຸດ ເພື່ອສະໜອງຂໍ້ມູນທີ່ຖືກຕ້ອງ ແລະ ມີວິທະຍາສາດໃຫ້ແກ່ການພັດທະນາໂຄງການຕໍ່ໄປ. ໃນລະຫວ່າງການຈັດຕັ້ງປະຕິບັດໂຄງການ, ສອງບໍລິສັດຈະນຳໃຊ້ທ່າແຮງຂອງ ສປປ ລາວ ທີ່ເປັນພະລັງງານໃນອາຊີຕາເວັນອອກສຽງໃຕ້ຢ່າງເຕັມທີ່, ຊອກຫາວິທີແກ້ໄຂການເກັບຮັກສາພະລັງງານທີ່ດີທີ່ສຸດ ເພື່ອຮັບປະກັນການປະຕິບັດງານໃຫ້ມີປະສິດທິພາບ ແລະ ມີຄວາມໝັ້ນຄົງໃນໂຄງການ. ທ່ານ ເສີນສຽງ ກ່າວຕື່ມອີກວ່າ, ໂຄງການນີ້ບໍ່ພຽງແຕ່ເປັນໂຄງການທຸລະກິດເທົ່ານັ້ນ, ຍັງເປັນໂຄງການທີ່ມີຄວາມໝາຍສຳຄັນຕໍ່ກັບການພັດທະນາເສດຖະກິດທ້ອງຖິ່ນ, ການປັບປຸງໂຄງປະກອບພະລັງງານ ແລະ ການປົກປັກຮັກສາສິ່ງແວດລ້ອມ. ນອກຈາກນັ້ນ, ໃນວັນທີ 9 ມັງກອນ 2025 ລັດວິສາຫະກິດໄຟຟ້າລາວ ຊື້ພະລັງງານແສງຕາເວັນ 100 ເມກາວັດ. ຕາມການລາຍງານຈາກລັດວິສາຫະກິດໄຟຟ້າລາວ ໄດ້ໃຫ້ຮູ້ວ່າ ລັດວິສາຫະກິດໄຟຟ້າລາວ ໄດ້ຊື້ພະລັງງານແສງຕາເວັນ 100 ເມກາວັດ ໃນວັນທີ 9 ມັງກອນ 2025 ຢູ່ທີ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາຊື້ຂາຍໄຟຟ້າ PPA ໂດຍການຮ່ວມລົງນາມຂອງທ່ານ ເຄນຄຳ ສີລາຊາ ປະທານກຸ່ມບໍລິສັດຄູນໄຊພັດທະນາກໍ່ສ້າງຈຳກັດຜູ້ດຽວ ແລະ ທ່ານ ປອ ບຸນແທນ ຈັນສະໄໝ ຮອງຜູ້ອຳນວຍການໃຫຍ່ໄຟຟ້າລາວ ໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ແລະ ທ່ານ ອາດົມເດດ ວົງໄຊ ຜູ້ອຳນວຍການໃຫຍ່ໄຟຟ້າລາວ, ມີຫົວໜ້າຫ້ອງການກະຊວງພະລັງງານ ແລະ ບໍ່ແຮ່, ຜູ້ບໍລິຫານສອງຝ່າຍ ແລະ ແຂກຖືກເຊີນເຂົ້າຮ່ວມ. ໂຄງການພະລັງງານໄຟຟ້າແສງຕາເວັນ ແມ່ນຕັ້ງຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ມີກຳລັງຕິດຕັ້ງທັງໝົດ 100 ເມກາວັດ, ເຊິ່ງເປັນໂຄງການລົງທຶນຂອງເອກະຊົນ. ພະລັງງານທີ່ຜະລິດໄດ້ທັງໝົດແມ່ນຈະຂາຍໃຫ້ໄຟຟ້າລາວ ແລະ ຈະເຊື່ອມຕໍ່ເຂົ້າລະບົບໄຟຟ້າຂອງສະຖານີໄຟຟ້າປາກບໍ່ ແຂວງສະຫວັນນະເຂດ. ຈຸດປະສົງກໍເພື່ອສະໜອງໄຟຟ້າພາຍໃນປະເທດເວົ້າລວມ, ໂດຍສະເພາະແມ່ນແຂວງສະຫວັນນະເຂດ, ລວມທັງແຂວງໃກ້ຄຽງ ໃຫ້ມີພະລັງງານໄຟຟ້າໄດ້ຊົມໃຊ້ຢ່າງພຽງພໍກັບຄວາມຕ້ອງການ, ມີຄວາມສະຖຽນລະພາບທາງດ້ານພະລັງງານເພີ່ມຂຶ້ນ, ຄຽງຄູ່ກັບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ. ໃນຂະນະດຽວກັນ ແມ່ນຈະຊ່ວຍຫຼຸດຜ່ອນການນຳເຂົ້າພະລັງງານໄຟຟ້າຈາກຕ່າງປະເທດທີ່ມີລາຄາແພງ. ໂຄງການດັ່ງກ່າວຄາດວ່າຈະໃຊ້ເວລາກໍ່ສ້າງໃຫ້ສຳເລັດ ແລະ ສາມາດສົ່ງໄຟຟ້າເຂົ້າລະບົບຂອງລັດວິສາຫະກິດໄຟຟ້າລາວ ໃນຕົ້ນປີ 2026 ນີ້. ນອກຈາກນັ້ນ, ໂຄງການພະລັງງານສະອາດຂະໜາດໃຫຍ່ໃນພາກເໜືອຂອງລາວ ໄດ້ສ້າງຄວາມໝັ້ນຄົງທາງດ້ານພະລັງງານໃຫ້ຈີນ ແລະ ລາວ. ເມື່ອບໍ່ດົນມານີ້, ທ່ານ ຈາງ ເສີຜິງ ຫົວໜ້າກົງສຸນໃຫຍ່ຈີນ ປະຈຳແຂວງພາກເໜືອຂອງ ສປປ ລາວ ທີ່ມີສຳນັກງານຕັ້ງຢູ່ແຂວງຫຼວງພະບາງ ໄດ້ໃຫ້ສຳພາດຕໍ່ນັກຂ່າວ CMG ວ່າ ໂຄງການພະລັງງານສະອາດຂະໜາດໃຫຍ່ໃນພາກເໜືອຂອງລາວ CGN ໄດ້ສ້າງຄວາມໝັ້ນຄົງທາງດ້ານພະລັງງານໃຫ້ແກ່ຈີນ ແລະ ລາວ. ທ່ານ ຈາງ ເສີຜິງ ກ່າວວ່າ ໂຄງການ CGN Laos Northern Interconnection ແມ່ນໂຄງການພະລັງງານສະອາດທີ່ສຳຄັນທີ່ກຳລັງດຳເນີນການກໍ່ສ້າງໃນສາມແຂວງພາກເໜືອຂອງລາວ ຄື ແຂວງອຸດົມໄຊ, ຫຼວງນ້ຳທາ ແລະ ຜົ້ງສາລີ. ໂຄງການນີ້ຈະຊ່ວຍສ້າງຄວາມໝັ້ນຄົງທາງດ້ານພະລັງງານໃຫ້ທັງຈີນ ແລະ ລາວ ຜ່ານການເຊື່ອມຕໍ່ພະລັງງານທີ່ມີຫຼາຍແຫຼ່ງ ເຊັ່ນ ພະລັງງານລົມ, ແສງຕາເວັນ ແລະ ຊີວະພາບ, ພ້ອມທັງຈະຊ່ວຍປ່ຽນຄວາມໄດ້ປຽບທາງທຳມະຊາດຂອງລາວໃຫ້ເປັນຄວາມໄດ້ປຽບທາງເສດຖະກິດ ແລະ ສ້າງຄວາມໝັ້ນຄົງທາງດ້ານພະລັງງານໃຫ້ທັງສອງປະເທດ. ສຳລັບໂຄງການພະລັງງານແສງຕາເວັນຂະໜາດ 1 ລ້ານກິໂລວັດໂມງ ໄດ້ເລີ່ມກໍ່ສ້າງໃນເດືອນທັນວາ ປີ 2024 ທີ່ເມືອງໄຊ ແລະ ເມືອງນາໝໍ້ ແຂວງອຸດົມໄຊ, ເຊິ່ງຫຼັງຈາກສຳເລັດ, ໂຄງການຈະຜະລິດກະແສໄຟຟ້າສະເລ່ຍປີລະ 1.7 ຕື້ກິໂລວັດໂມງ, ເຊິ່ງສາມາດຕອບສະໜອງຄວາມຕ້ອງການໄຟຟ້າໃຫ້ແກ່ປະຊາຊົນໄດ້ປະມານ 10 ລ້ານຄົວເຮືອນຕໍ່ປີ. ທ່ານ ຈາງ ເສີຜິງ ກ່າວຕື່ມອີກວ່າ ໄຟຟ້າສະອາດທີ່ຜະລິດໄດ້ຈະຖືກສົ່ງໄປຍັງແຂວງຢຸນນານ ສປ ຈີນ ຜ່ານໂຄງການເຊື່ອມຕໍ່ 500 ກິໂລໂວນ ຈີນ-ລາວ, ເຊິ່ງຈະຊ່ວຍໃຫ້ແຂວງຢຸນນານມີຄວາມໝັ້ນຄົງທາງດ້ານພະລັງງານ ແລະ ສ້າງປະໂຫຍດໃຫ້ທັງສອງປະເທດໃນອະນາຄົດ, ລາວ ແລະ ຈີນ ຈະສືບຕໍ່ຍຶດໝັ້ນແນວທາງການພັດທະນາສີຂຽວ, ຊຸກຍູ້ການລົງທຶນທາງດ້ານພະລັງງານສະອາດ, ການຜະລິດສີຂຽວ ແລະ ນະວັດຕະກຳສີຂຽວ.